ດີທ່ານຜູ້ຊົມທີ່ເຄົາລົບ, ໃນຕອນທຳອິດນັ້ນ ທ່ານຜູ້ຊົມກໍໄດ້ຮູ້ແລ້ວວ່າ ພະຍາດໄຂ້ຫວັດສັດປີກແມ່ນແນວໃດ ແລະ ໃນຕອນນີ້ ຕາຕ້າ ແລະ ທີມງານຈະໃຫ້ທ່ານຜູ້ຊົມໄປຮູ້ກ່ຽວກັບທີ່ມາຂອງເຊື້ອພະຍາດດັ່ງກ່າວວ່າເກີດຂຶ້ນໄດ້ດົນປານໃດແລ້ວ ແລະ ທ່ານຜູ້ຊົມເດ ຮູ້ຫຼືບໍ່ວ່າເກີດຂຶ້ນໄດ້ດົນປານໃດແລ້ວ? ປະມານນີ້ມົ້ງເກືອບ 5 ປີຫຼັງມາ ຜ່ານມາແລ້ວນີ້. ໃຫ້ປີໜຶ່ງປີປາຍແລ້ວ ຮູ້ຈັກກັນນີ້ ເຂົາເຈົ້າວ່າມາ. ຢູ່ບ້ານເຮົາອາດຈະໄດ້ຍິນປະມານ 2 ປີລົງມາ. ກໍໄດ້ຫຼາຍປີຢູ່ແລ້ວ. ເກີດຂຶ້ນມາດົນເຕີບແລ້ວ ບໍ່ຮູ້ແລ້ວ. ຫຼາຍປີແລ້ວເນາະ ໄດ້ຍິນຂ່າວມານີ້ເນາະ. ທ່ານຜູ້ຊົມ ທີ່ຜ່ານໄປນັ້ນ ທ່ານຜູ້ຊົມກໍໄດ້ຟັງຄຳຄິດຄຳເຫັນຂອງບຸກຄົນຕ່າງໆ ເຊິ່ງແຕ່ລະຄົນນັ້ນລ້ວນແລ້ວແຕ່ມີແນວຄວາມຄິດແຕກຕ່າງກັນ. ແຕ່ຕອນນີ້ພວກເຮົາໄປຟັງຄຳຕອບທີ່ຊັດເຈນຈາກຜູ້ຊ່ຽວຊານພ້ອມໆກັນ. ຖືວ່າເປັນພະຍາດໜຶ່ງທີ່ມາໃໝ່ວ່າຊັ້ນຊະເນາະ ມີອັນນ່າ ເກີດຂຶ້ນຢູ່ໃນອັນນ່າ ສປປ ລາວ ນີ້ໃໝ່ ກໍເລີ່ມມີມາແຕ່ປີ 2004 ມານີ້ເນາະ. ທີ່ຜ່ານມາຫັ້ນ ພະຍາດສັດປີກນີ້ມັນກໍມີຫຼາຍຢ່າງຢູ່ເນາະ ແຕ່ວ່າເປັນພະຍາດສັດປີກທີ່ບໍ່ຕິດໃສ່ຄົນ ຕິດໃສ່ສະເພາະແຕ່ສັດ ຊຶ່ງບ້ານເຮົາເອີ້ນວ່າພະຍາດຕາຍຫ່າເນາະ ຫຼືວ່າໄກ່ຕາຍຫ່າ ສັດປີກຕາຍຫ່າ. ແຕ່ວ່າພະຍາດໄຂ້ສັດປີກນີ້ສາມາດຕິດໃສ່ຄົນ. ໄຂ້ຫວັດສັດປີກເປັນພະຍາດຕິດຕໍ່ທີ່ເກີດຂຶ້ນໃໝ່ໃນຕົ້ນສະຕະວັດທີ 21 ໂດຍເລີ່ມຈາກການລະບາດໃນບັນດາປະເທດຂົງເຂດອາຊີ ແລະ ຄ່ອຍໆແຜ່ລາມທົ່ວໂລກ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການລາຍງານການລະບາດຂອງເຊື້ອພະຍາດຊະນິດນີ້ແລ້ວຫຼາຍຄັ້ງ. ຄັ້ງທຳອິດແມ່ນລະບາດໃນປີ 2004 ລະບາດຢູ່ສາມແຂວງຄື ນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ຄັ້ງທີສອງແມ່ນປີ 2006 ລະບາດຢູ່ນະຄອນຫຼວງວຽງຈັນ. ຄັ້ງທີສາມແມ່ນລະບາດໃນປີ 2007 ເຊິ່ງເປັນຄັ້ງລະບາດທີ່ຮ້າຍແຮງທີ່ສຸດຢູ່ຫ້າແຂວງ ນະຄອນຫຼວງວຽງຈັນ, ແຂວງວຽງຈັນ, ຊຽງຂວາງ, ສະຫວັນນະເຂດ ແລະ ຈຳປາສັກ. ໃນປີ 2008 ແມ່ນລະບາດຢູ່ໃນສີ່ແຂວງຄື ແຂວງໄຊຍະບູລີ, ແຂວງອຸດົມໄຊ, ແຂວງຫຼວງນ້ຳທາ ແລະ ແຂວງຫຼວງພະບາງ ແລະ ໃນປີ 2009 ລະບາດຢູ່ແຂວງຜົ້ງສາລີ. ທ່ານອາດເຄີຍຄິດວ່າ ຄອບຄົວ ແລະ ເປັດໄກ່ຂອງທ່ານຈະບໍ່ຕິດເຊື້ອໂລກນີ້ຢ່າງເດັດຂາດ. ໃນຄວາມເປັນຈິງແລ້ວ, ໄຂ້ຫວັດສັດປີກສາມາດຕິດແປດໃນສັດທຸກຊະນິດ ແລະ ຍັງສາມາດຕິດແປດໃສ່ຄົນເຮົາໄດ້. ບໍ່ວ່າຜູ້ໃດ, ບໍ່ວ່າຢູ່ໃສ, ສັດປີກທີ່ເປັນພະຍາດໄຂ້ຫວັດສັດປີກແມ່ນເປັນອັນຕະລາຍຮ້າຍແຮງ ແລະ ສັງຫານຊີວິດຍິ່ງກວ່າສັດປີກທີ່ເປັນພະຍາດຕາຍຫ່າ. ໄຂ້ຫວັດສັດປີກໄດ້ກາຍເປັນບັນຫາໃຫຍ່ໃນປະເທດເຮົາ ແລະ ໄດ້ສົ່ງຜົນໃຫ້ສັດປີກຕາຍເປັນຈຳນວນຫຼວງຫຼາຍ ແລະ ຍັງຕິດແປດໃສ່ຄົນເຮົາໃນຫຼາຍທ້ອງຖິ່ນ. ຕອນນີ້ທ່ານຜູ້ຊົມກໍຮູ້ແລ້ວວ່າ ເຊື້ອໄຂ້ຫວັດສັດປີກແມ່ນໄດ້ເກີດຂຶ້ນໃນຕອນຕົ້ນຂອງສະຕະວັດທີ 21 ແລະ ການແຜ່ລະບາດຂອງມັນກໍໄດ້ສ້າງຄວາມເສຍຫາຍໃຫ້ແກ່ສັດລ້ຽງຂອງທ່ານຢ່າງຫຼວງຫຼາຍ. ແຕ່ການສູນເສຍດັ່ງກ່າວນັ້ນ ພວກເຮົາສາມາດປ້ອງກັນໄດ້ ຖ້າຮູ້ຈັກສາເຫດທີ່ແທ້ຈິງຂອງມັນ. ຕິດຕາມໄດ້ໃນຕອນຕໍ່ໄປ. ສະບາຍດີ.